ໂທມາ ວ່າຢູ່ພຸ້ນບໍ່? ເອົາຢູ່ນີ້ແຫຼະ ເອົາຢູ່ນີ້ແຫຼະ. ຢູ່ພຸ້ນແຫຼະ. ເຂົ້າ ເຂົ້າບໍ່? ກິນມາແລ້ວແຫຼະ ບ່າວບຸນຄົງ. ເວົ້າ ເອົາຢູ່ນີ້ແຫຼະ ກິນນຳກັນນີ້ແຫຼະ ມັນຈັ່ງແຊບ. ເພິ່ນເອົາມາໃຫ້ບໍ່ກິນຈະນະໃຫ້. ເນາະ ເພິ່ນໃຫ້ເດ້. 150,000 160,000 ນີ້ແຫຼະ. ອໍ. ເອີ້ນພໍ່ແມ່ພີ່ນ້ອງເພິ່ນກິນເຂົ້ານຳແດ່. ມາກິນເຂົ້ານຳກັນເດີ. ໂດຍ. ພໍ່ແມ່ພີ່ນ້ອງເນາະ. ໂດຍ. FC ໄດ້ມາກິນເຂົ້ານຳກັນເດີ. ແຊບບໍ່ ແຊບບໍ່? ແຊບ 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 ແຊບ. ເດ້ນີ້ ເອົາລົງໄປອີກນີ້ ແກງໄກ່ນີ້. ຄັກໆ ພີ່ນ້ອງເອີຍ ມາ ມື້ນີ້ເພິ່ນກິນເຂົ້າພ້ອມໜ້າພ້ອມຕາເດ້ເນາະ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງ. ພົບເຈີກັນມື້ນີ້ກະຢູ່ທາງບ້ານເຮືອນຂອງນ້ອງໄຊຄືເກົ່າຄືເດີມ ພີ່ນ້ອງເອີຍ. ນີ້ເນາະ ໝ່ອງນີ້ຄືເປັນແປນແທ້ເນາະ ພີ່ນ້ອງເອີຍ. ເພິ່ນຊິອອກມາໃນນີ້ບໍ່? ໂອ້ ທາງເພິ່ນຫາກຳລັງກິນເຂົ້າກິນນ້ຳ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງໄຊເພິ່ນກ່ອນ ພີ່ນ້ອງ. ບໍ່ໄດ້ໄປຮຽນບໍ່ມື້ນີ້ເນາະ? ໂອ້ ພີ່ນ້ອງເອີຍ ເປີດພາບມາກໍ ປາໂທ້ ກິນເຂົ້າກັບຫຍັງເດ້ນີ້ເນາະ? ເຂົ້າເດີ ບໍ່ໄດ້. ໂດຍ ໂດຍ. ກິນ ກິນ ກິນ. ໂດຍ ໂດຍ ໂດຍ. ສະບາຍດີເດີ. ສະບາຍດີເດີ. ໂດຍ. ເຈົ້າໄດ້ກິນເຂົ້າເຊົ້າບໍ່ນີ້? ໂດຍ ໂດຍ ໂດຍ. ໂອ້ ເນາະ ຕົ້ມໄກ່ບໍ່? ໂດຍ. ໃຜຊື້ມານີ້ ຫຼືວ່າຊື້ມາເອງ ຖືວ່າຕົ້ມເອງເລີຍບໍ່? ໂດຍ ໂດຍ. ເຂົາຂ້າໄກ່ ມີພີ່ນ້ອງເຂົ້າມາຫຼາຍນະ. ອໍ ນ້ອງໄຊ ປີ້ງໝູກັບປີ້ງຕັບ. ໂດຍ. ມາຖືກຈັງຫວະ ມາຖືກຈັງຫວະພໍດີເລີຍເນາະ. ແກະເລີຍ. ມາແມ່ອ້າຍ ກິນເຂົ້ານີ້. ໂດຍ ໂດຍ. ມາ ມາ ມາເດັ່ນກັບອ້າຍເດີມບໍ່? ໂດຍ ໂດຍ. ເນາະ ຄອບຄົວໃຫຍ່ພີ່ນ້ອງເອີຍ. ໂດຍ ກິນເຂົ້າອົບອຸ່ນດີເນາະ. ນັ້ນລະ. ກິນ ກິນ. ຈົກ ມາ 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 ມາກິນກັນມາ. ເອົ້າ ຈົກເຂົ້າໃຫ້ເພິ່ນນະ. ເອົາ ເອົາ ຍັງ ກິນແລ້ວ. ແອ່ນ ແອ່ນ ແອ່ນ. ເອົາໄວ້ເຂົ້ານັ້ນລະ. ເອົາ ໄວ້ເຂົ້ານີ້. ເອົາເຂົ້າໃສ່. ເອົາ ກິນ ກິນ ກິນ. ຂ້ອຍກິນເຝີມາແລ້ວຂ້ອຍນະ. ຕອນເຊົ້ານີ້ແມ່ນເຝີຮອງທ້ອງກ່ອນແຫຼະ. ນ້ອງໄຊບໍ່ໄດ້ໄປຮຽນບໍ່ມື້ນີ້? ພັກບໍ່? ຄາວຽກ. ຄາວຽກ. ອໍ ມື້ຕື່ນເຊົ້າມາກະລ້າງຜັກ. ອໍ ໂອ້ ຜູ້ ພີ່ນ້ອງເອີຍ. ເຂົ້າມາ ເຂົ້າມາ ເຂົ້າມາ. ວ່າຢູ່ພຸ້ນບໍ່? ເອົາຢູ່ນີ້ແຫຼະ ເອົາຢູ່ນີ້ແຫຼະ. ຢູ່ພຸ້ນແຫຼະ. ເຂົ້າ ເຂົ້າບໍ່? ກິນມາແລ້ວແຫຼະ ບ່າວບຸນຄົງ. ເວົ້າ ເອົາຢູ່ນີ້ແຫຼະ ກິນນຳກັນນີ້ແຫຼະ ມັນຈັ່ງແຊບ. ເພິ່ນເອົາມາໃຫ້ບໍ່ກິນຈະນະໃຫ້. ເນາະ ເພິ່ນໃຫ້ເດ້ນີ້. ມາ ມາ. ໂອ້ຍ ຄັນຮູ້ວ່າມີກັບເຂົ້າຫຼາຍປານນີ້ ບໍ່ກິນເຝີມາແລ້ວຂ້ອຍ ກິນເຝີມາແລ້ວ. ເອົາເຂົ້າກັນ. ໂດຍ ມາຖືກຈັງຫວະພໍດີພີ່ນ້ອງເອີຍ. ມັນຍັງງອດ. ລ້າງຜັກ ຕຽມຜັກໄວ້ແລ້ວບໍ່? ຊິຂຶ້ນເຮືອນມື້ອື່ນນະ. ໂດຍ. ເນາະ ຊື້ມາໄວ້ຮຽບຮ້ອຍ. ອໍ ຜັກສະຫຼັດ ຜັກບົວຍັງ. ຜັກສະຫຼັດ ຜັກບົວຍັງບໍ່? ເຈົ້າລ້າງຜັກຫຍັງໃຫ້ໄວ້ນະ? ຜັກສະຫຼັດ. ຜັກສະຫຼັດ. ໂດຍ ໂດຍ ຕຽມໄວ້ແຕ່ມື້ນີ້ເລີຍເນາະ ເພາະວ່າມື້ອື່ນນີ້ກໍແຕ່ເຊົ້າເລີຍລະພີ່ນ້ອງເອີຍ. ມື້ອື່ນບໍ່ທັນ. ມື້ອື່ນບໍ່ທັນແລ້ວ ຄັນຕ້ອງຕຽມໄວ້ມື້ນີ້ເນາະ ເປັນ ໂດຍ ໂດຍ ໝາກພິກ ເຂົ້າຂົ້ວ ຕ້ອງຕຳຕຽມໄວ້ເບິດແລ້ວບໍ່? ໂດຍ ຮຽບຮ້ອຍ. ໂດຍ. ໂອ້ ໄວແທ້ເດ້ນີ້ເນາະ. ເມຍເຮັດແລ້ວ ເຊົ້ານີ້ເພິ່ນເຮັດຫັ້ນແຫຼະເພິ່ນນະ. ໂດຍ ຕຽມໄວ້ແຕ່ເຊົ້າພຸ້ນເນາະ. ຄັກຊະນີ້ນີ້. ມາແຕ່ທາງໃດເດ້ ພາຍປະນຸງຕຸງຕ້ວຍມາແລ້ວພຸ້ນ. ມາຂາຍເສື້ອຜ້າ. ຂາຍເສື້ອຜ້າບໍ່ແມ່ນ ຂາຍຢາໝ່ອງ. ຂາຍຢາໝ່ອງບໍ່? ຕົກຫຼັງຄາທາຢາໝ່ອງ. ຕົກຫຼັງຄາມາທາຢາໝ່ອງບໍ່? ໂດຍ. ຂາຍໝູ. ອີຫຍັງຊະນີ້? ເຂົ້າເອື້ອຍ. ລາບປາ ລາບປານິນ. ມາເດີ ມາເດີ ກິນເຂົ້າເດີ. ເຂົ້າເດີ. ມາຂາຍຫຍັງອະ? ໂອ້ຍ ຂາຍຊີ້ນ. ຂາຍຊີ້ນ. ໂອ້ຍເນາະ. ຂາຍມົ້ງຫັ້ນແຫຼະ. ຂາຍຊີ້ນຂາຍມົ້ງ. ຝຣັ່ງຂາຍມົ້ງບໍ່ ຫຼືວ່າລາວຂາຍມົ້ງ? ລາວເຮົານີ້ນະ ຂາຍມົ້ງເນາະ. ຄິດວ່າຝຣັ່ງຂາຍມົ້ງ. ຝຣັ່ງກະວ່າ ຝຣັ່ງຂາຍມົ້ງນະ. ຄືຝຣັ່ງແທ້ງາມ. ເນາະ ເພາະວ່າຍ້ອມຜົມເນາະ. ເນາະ. ຝຣັ່ງລະເດ້ເນາະ. ງາມໆ ພ້ອມຢູ່. ເອົາເຊີນແຊບ ກິນແລ້ວ ມາແລ້ວ. ມາແມ່ເອື້ອຍ ມາແມ່ ກິນເຂົ້າ. ນັ່ງຫັ້ນຕົວະ. ນັ່ງ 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 ນັ່ງ. ບໍ່ມີເງິນ ຢາກໄດ້ຢູ່ ບໍ່ມີເງິນ. ມີມຸ້ງ ມີສິ້ນ ມີຜ້າຫັ້ນລະ. ມີມຸ້ງ ມີສິ້ນ ມີຜ້າ. ມີສິ້ນ ແລ້ວກະຜ້າກັ້ງ ຜ້າປູ ມຸ້ງ. ໂດຍ. ໄດ້ນຳເຮົາບໍ່? ແບບຊິອອກໃຫ້ເບິ່ງ. ບໍ່ມີເງິນເອົາເລີຍ. ຢາກໄດ້ຢູ່ ບໍ່ມີເງິນ. ຢາກໄດ້ຢູ່ນີ້. ໄດ້ຢູ່ ແຕ່ວ່າບໍ່ມີເງິນເນາະ. ບໍ່ມີເງິນເອົາ. ບໍ່ເປັນຫຍັງເນາະ. ກໍບໍ່ເປັນຫຍັງເນາະ. ໂດຍ. ຊື້ເຮົາກໍໄປ. ໂດຍ. ການຄ້າການຂາຍເນາະ. ບໍ່ເປັນຫຍັງ. ໂດຍ ໂດຍ. ຂອບໃຈ. ໂດຍ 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 ຂອບໃຈຫຼາຍໆ. ຕອນຍ່າງໄປຂາຍອີກຊີ້ນະ. ໂດຍ. ມຸ້ງຕົວມຸ້ງໃຫຍ່ກາງ ບໍ່ໃຫ້ຍຸງກັດ ໄຂ້ຍຸງຫັ້ນລະ. ຜືນເທົ່າໃດມຸ້ງ? ແສນປາຍ. ແສນປາຍ. 150,000 160,000 ນີ້ນະ. ອໍ. ຂໍຢູ່ນີ້ເດີ. ເອີ້ນພໍ່ແມ່ພີ່ນ້ອງເພິ່ນກິນເຂົ້ານຳແດ່. ມາກິນເຂົ້ານຳກັນເດີ. ໂດຍ. ພໍ່ແມ່ພີ່ນ້ອງເນາະ. ໂດຍ. ເອັຟຊີໄດ້ມາກິນເຂົ້ານຳກັນເດີ. ແຊບບໍ່ ແຊບບໍ່? ແຊບ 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 ແຊບ. ເດ້ນີ້ ເອົາລົງໄປອີກນີ້ ແກງໄກ່ນີ້. ຄັກໆ ພີ່ນ້ອງເອີຍ ມາ ມື້ນີ້ເພິ່ນກິນເຂົ້າພ້ອມໜ້າພ້ອມຕາເດ້ເນາະ. ໂດຍ ໂດຍ. ມາຊິຂຶ້ນເຮືອນໃໝ່ ຂຶ້ນພ້ອມໜ້າພ້ອມຕາກັນ. ໂດຍ. ອາຫານໄກ່ຍັງຢູ່. ເດ້ ເອົາລອງລົງໄປແລ້ວນີ້ກະ. ມາເດີ ມາເດີ ທາງນັ້ນເດີ ກິນເຂົ້າເດີ. ມາ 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 ມາກິນເຂົ້າ ກິນເຂົ້າ. ລຸງໂບດບໍ່ສະບາຍ. ຝົນຕົກ. ໂດຍ. ຮ້ອນເຈີໜາວ. ແມ່ນ ປ່ຽນໄປປ່ຽນມາຢູ່ອາກາດ. ໂດຍ ສະບາຍດີ ສະບາຍດີ. ໃສສະລູກສາວນະ? ສາວບໍ່ມາ. ອ້າວ ບໍ່ມາຄັບ. ໂດຍ. ເອົ້າ ໃຜ ໄດ້ໃຜສະມານຳ? ບໍ່ມີໃຜມາ. ບໍ່ມີໃຜມາເລີຍ. ໂດຍ. ເອົ້າ ໄປ ຊວນແນວໃດກໍບໍ່ມາ. ໄປບໍ່ມາຊ້ຳ. ທີແລກໂທຫາເພິ່ນວ່າຊິມາບໍ່? ບໍ່ ບໍ່ມີຮອດເບີໂທມາຫຍັງ. ບໍ່ມີເບີໂທ ແບບໄປຊື່ໆ. ແມ່ນ ໄປແບບບໍ່ພົບພໍ່ເຖົ້າກັບແມ່ເຖົ້າເລີຍ. ໂອ້ ໄປທາງປ່າ. ໄປບໍ່ພົບ. ໂດຍ ທາງໄຮ່ ຖ່າຍຫັ້ນແຫຼະ. ຖ່າຍຢູ່ຫັ້ນ 4 ໂມງ ຈົນຮອດ 4 ໂມງ. ໂດຍ ສະບາຍດີເດີ ໂດຍ ສະບາຍດີ ໂດຍ ສະບາຍດີ ສະບາຍດີ. ກິນເຂົ້າຮ່ວມພາບໍ່? ໂດຍ. ກິນເຂົ້າຮ່ວມພາ ພີ່ນ້ອງເອີຍ. ເອົາອອກຈາກກະໂຕກແລ້ວ ເປັນຫຍັງບ່າວບຸນຄົງ? ເອົາກະໂຕກ ໃສ່ກະໂຕກນີ້ບໍ່? ກິນເຂົ້າແລ້ວນີ້ ຢາຍແລ້ວ. ຢາຍໄດ້ບໍ່? ຢາຍໄດ້ແລ້ວນະ. ສັ່ງງ່າຍ. ຮັບຮອງເລີຍ. ກິນ ກິນ. ຮັບຮອງເລີຍ ລະບ່າວຮັບຮອງເລີຍ ມາກຽນລຸ້ນນີ້ນະ. ໄກ່ ໄກ່ບ້ານບໍ່ນີ້? ແຕ່ວ່າກິນແບບ ໂອ້ ເຈົ້າຊິຢາກກິນອີກ ກິນແລ້ວຢາກກິນອີກ. ບໍ່ແມ່ນວ່າກິນແລ້ວບໍ່ຢາກໄດ໋. ກິນແລ້ວຢາກກິນອີກບໍ່? ເອົາແຊບເລີຍ. ຍັງກິນບໍ່ນີ້? ມາ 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 ເຂົ້າ ເອົາ ມາອົມດັງແມ່ນແຫຼະ ອົມຕຸດຕາເຖິງເບິ່ງ. ອໍ ໄດ້ກັບເຂົ້າຍັງລຸງເລີບ? ນີ້ ເອົາ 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 ແກງໄກ່ ເອົາ. ກິນ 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 ກິນ. ຢ່າແຫຼະ ອີ່ມແລ້ວບໍ່? ອີ່ມແລ້ວ. ກິນແຕ່ເຫິງແລ້ວລະວ່າ ອີ່ມແລ້ວລະວ່າ. ເອົາ ຫາກໍກິນບໍ່? ເອົາ ຍັງບໍ່ໄດ້ກິນຄືກັນ ກິນນຳກັນເນາະ. ໝົດເຈືອກເລີຍ ໝົດເຈືອກເລີຍ. ສະບາຍດີເດີ. ໂດຍ ໂດຍ ເຮັດເອງກັບມືໄດ້ບໍ່ນີ້? ໂດຍ. ຊວກໄກ່ ພີ່ນ້ອງເອີຍ. ໂດຍ. ພີ່ນ້ອງເອີຍເນາະ. ກິນ ກິນ ກິນ. ກິນນີ້ແຫຼະ ກິນ ກິນ ກິນ. ຊວກໄກ່ກັບ ອັນນີ້ ປາ ຕົ້ມປາ ປາ ອັນນີ້ລາບປາ ລາບປາ. ຊຸມເຮົາພາກັນກິນ ອັນນັ້ນມາແລ້ວ ມາແລ້ວພີ່ນ້ອງເນາະ ກິນເຂົ້າປຽກມາແລ້ວ. ກິນເຂົ້າປຽກມາແລ້ວ. ເອົາໃສ່ມື້ນີ້ຄືບໍ່ໄດ້ໄປໂຮງຮຽນ ຢຸດບໍ່ ຫຼືແນວໃດ? ພັກຕຽມເຄື່ອງຕຽມຂອງໄວ້ເພິ່ນວ່າ. ພໍດີກະກຽມວຽກເບິດມື້ເດີມື້ນີ້ເນາະ. ເບີນີ້ຄືຂຶ້ນບ້ານໃໝ່ແລ້ວພີ່ນ້ອງເອີຍເນາະ. ພ້ອມຂຶ້ນຢູ່ແລ້ວພີ່ນ້ອງ ຮອດມື້ຮອດວັນແລ້ວ. ເອົາ ກິນ ກິນ ກິນ. ໂດຍ ໂດຍ. ລອງມືເລີຍລູກ ລອງເລີຍ. ໄກ່ລາດບ້ານເຮົາລະຫວານີ້. ໂດຍ ໂອ້ ໄກ່ຢູ່ເຮືອນເຮົາ. ໂດຍ. ກິນ ກິນ ເອົາລ້ຽງໄກ່ກັນແບບນີ້ແຫຼະ ເວລາແບບວຽກຈຳເປັນ ເຮົາກໍກິນຫັ້ນນະ ເນາະ. ຄັກແລ້ວນີ້ ບໍ່ໄດ້ຂາຍເລີຍ ບໍ່ໄດ້ຂາຍ ລ້ຽງໄວ້ກິນເນາະ. ແມ່ນ ພໍໄດ້ແກ້ໄດ້ເນາະ. ໂດຍ ແຕ່ເວລາເຮົາບໍ່ມີຫຍັງກິນ ເຮົາກໍຊິໄດ້ອາໄສໄກ່ກາ. ເອົາ ມາ ມາ ອັນ ກິນ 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 ເພິ່ນ ລຸງ ລຸງ ລຸງມາ ບໍ່ສະບາຍ ບໍ່ສະບາຍພີ່ນ້ອງເອີຍ ລຸງນວດ. ເອົາ ສຽງແດງ ຕອນປ່ຽນ ສຽງຄົນກໍປ່ຽນພີ່ນ້ອງເອີຍ. ໂອ້ ອາຈານ ກິນບໍ່ລາບປາ? ບໍ່ໄຫວແລ້ວ ຊິບໍ່ໄຫວຮະ. ກິນ ກິນຄືກັນ. ໂອ້ຍ ຫາຍໃຈຊິບໍ່ອອກແລ້ວ. ເສຍດາຍໄດ້ກິນເຝີມາກ່ອນເນາະ. ອີ່ມແລ້ວ. ປາກບ້ານເລີຍພີ່ແມ່ນມັນກິນບໍ່ຍັງ. ຄົນນ້ອຍກັນເນາະ ເສັງພາລາວເສຍເນາະ. ເອົາຈອກໜຶ່ງກ່ອນ ຈອກນີ້ຂຶ້ນ ຈອກນີ້ ຄືແມ່ໃຫຍ່ແຮງນີ້ເນາະ. ໂອ້ຍ ນ້ຳນີ້ເຢັນໂພດ ເປັນກ້ອນ. ໂອ້ ແຕ່ຫັ້ນໃສ່ຢູ່ຕູ້ກາງ ບໍ່ ໃສ່ເອົານ້ຳທຳມະດາເດ້. ພີ່ນ້ອງເອີຍເນາະ ຄົນນ້ອຍຄື ໂອ້ ແຊບເລີຍ ຄືແມ່ໃຫຍ່ ຕົວໄກ່ລະ ເນາະ. ເອົາ ກິນ ໃສ່ກ່ອນ ກິນນີ້ ໃສ່ກ່ອນຈະຄ່ຳກ່ອນ. ໃສ່ ບ່າວນ້ອຍ ລົງມືແລ້ວແມ່. ເອົາແມ່ ລົງມືແລ້ວມັນນະ. ເອົາ ລົງມືກ່ອນ. ໃສ່ບ່ວງເຮົາ ຄືວ່າຍັງມີຢູ່ເລີຍ. ເອົາບ່ວງເດີໄວ້. ຕອນໃຫຍ່ແທ້ ຕອນເກງ ຕອນເກງໃຈເດ້ນີ້. ເອົາໂລດ ເອົາໂລດ ເນາະ ຕັກ 3 ບາດເບິດເດ້ນີ້. ເອົາໜໍ່ຂົມ ອັນນັ້ນ ເມັດໃຫ້ຂ້ອຍກິນໄດ້ ໄດ໋. ຜັກ ມາເລີຍ ເອົາຜັກແດ່ ຜັກແກ້ມແດ່. ຕັກ 3 ບາດເບິດ ຕັກ 3 ບາດເບິດ ຕອນໃຫຍ່ເລີຍ. ບໍ່ ມື້ນີ້ມາຫຼາຍບໍ່ຄົນນີ້ ບໍ່ ບຸນພົງ? ມາຫຼາຍຢູ່ ປະມານ ຈັກເຮົາກໍບໍ່ຮູ້ຄືກັນ ປະມານ ເວົ້າໝູ່ບ້ານໄດ້ເດ້ ຈະໄປເວົ້າ ສາມສີ່ບ້ານ. ບ້ານຝັ່ງຕົງຂ້າມນີ້ກໍໄປເວົ້າບໍ່? ແມ່ນ. ອໍ ບ້ານອີ່ຫຍັງທາງນີ້ ບ້ານອາລາງບໍ່? ອາລາງ ໂດຍ. ພີ່ນ້ອງເອີຍເນາະ ແຕ່ບ້ານອາລານ້ອຍນີ້ເບິດເລີຍເນາະ. ໂດຍ. ອາລານ້ອຍນີ້ເບິດ ອາລາໃຫຍ່ເລີຍ. ອາລາໃຫຍ່ກໍບອກພີ່ນ້ອງເຮົາ ເຮົາບອກ ບອກພີ່ນ້ອງຫັ້ນແຫຼະເນາະ. ໂດຍ ບໍ່ແມ່ນພີ່ນ້ອງເຮົາກໍບອກຄືກັນ. ແມ່ນ ມີແຕ່ບອກຍາດຕິພີ່ນ້ອງເຮົາເອງຫັ້ນແຫຼະເນາະ. ໂດຍ. ແມ່ນ ຄືຄົນໃນໝູ່ບ້ານນີ້ຕ້ອງບອກຢູ່ແລ້ວພີ່ນ້ອງເນາະ ຄົນໝູ່ບ້ານດຽວກັນ ໝົດບ້ານແລ້ວ ໝົດບ້ານເລີຍເນາະ. ແລ້ວນ້ອງຊາຍກັບນ້ອງໄວອີ່ມແລ້ວບໍ່? ຄືນຢູ່ດອກຊະເນາະ. ກໍຄືເຮັດແບບທຳມະດາແຫຼະເນາະພີ່ນ້ອງ ບໍ່ໄດ້ມີແບບອັນແຫ່ຫຍັງດອກພີ່ນ້ອງເນາະ. ແຫ່ຄືກັນນະເຮົາ ແຫ່ ເອົາແຫ່ບໍ່? ໂດຍ. ແຫ່ຮອບເຮືອນສາມຮອບແຕ່ວ່າ. ແມ່ນ. ອ້າວ ບາດນີ້ ແຫ່ແຕ່ເຊົ້າປະມານ 6 ໂມງນີ້. ໂດຍ. 6 ໂມງບໍ່? ໂດຍ. ຕື່ນ ຕື່ນທັນບໍ່? ທັນ ທັນ. ບ່າວໄລພັນຕົງແລ້ວ ບ່າວໄລຊິໄດ້ນອນຢູ່ນີ້ແລ້ວ. ໄປນອນຢູ່ນີ້ແລ້ວ. ນອນຢູ່ນີ້ກໍໄດ້. ໄປນອນຢູ່ໂຕມນີ້ກໍໄດ້. ບໍ່ ມັນບໍ່ໄດ້ຍາກໃດ ມັນມີໝ່ອງນອນຢູ່ຫັ້ນ ຄືຕູບນັ້ນກໍໄດ້ຫັ້ນ. ນອນກະຕູບເລີຍ. ນີ້ ກ້ອງຕຽງນີ້ກໍໄດ້ນີ້. ບໍ່ ນອນຢູ່ເຮືອນກໍໄດ້. ເປັນຫຍັງ ເຮືອນກໍກວ້າງຢູ່ຫັ້ນ. ກິນແລ້ວບໍ່? ກິນແລ້ວບໍ່? ໝາກກ້ຽງລະບ່າວຊື້ມາ ກຳລັງຊິແກະ. ກຳລັງຊິແກະໃຫ້ນ້ອງໄວກິນເອົາເບິ່ງດູ. ໄວ. ກິນແລ້ວຊິ ເອົາໄດ້ບໍ່ລະ? ຢາກກິນອີກ. ເອົາໄດ້ ເອົາໄດ້. ຕັ້ງກ້ອງຢູ່ຫັ້ນ ກິນເຂົ້າກ່ອນ. ຕັ້ງກ້ອງບໍ່? ໂດຍ. ໄກ່ບ້ານນີ້ຄັກແທ້ໆ. ມັນຄັກກໍດີ ຈານນີ້. ມັນເນາະ. ຊິບໍ່ໄອເພີ່ມບໍ່ນີ້ບ່າວໄລ? ໂອ້ ສຸດຍອດ ຂອງແທ້ ຂອງແທ້ ກິນແລ້ວຈົນບໍ່ຢາກປະ ຊົດແລ້ວບໍ່ຢາກປະ ພີ່ນ້ອງເອີຍ. ບໍ່ແມ່ນໄກ່ລາດ. ເບິ່ງຊີມລອງເດີ. ໃສ່ຜັກເສີມກໍຄັກຢູ່ ອັນນີ້ມັນ ນີ້ນະ ຊົ່ວເລີຍ. ເກືອໄກ່ ຜັກຫຍັງ ຜັກ ຜັກເສີມ ຜັກແພວໃສ່ ຜັກແພວ ຫອມ. ແຊບຄືເກົ່າ. ແຊບບໍ່? ແຊບບໍ່? ເອົາລົງ ແມ່ ແມ່ ກິນລົງມາອີ່ມແລ້ວນີ້. ຄືເຂົ້າໄຮ່ບໍ່? ເຂົ້າໄຮ່ເລີຍ. ຍັງເຮັດຕົວໃດ? ຕົ້ມປາບໍ່ໄດ້. ເຂົ້າໄຮ່ເຂົ້ານາ ເຂົ້າເຮົາຊື້ນີ້ແຫຼະ. ແລ້ວໃຜຊື້ຊຸດກ່ອນນັ້ນ? ລຸງອັນນັ້ນບໍ່? ລຸງເຮີມສອງເປົາ. ລຸງເຮີມສອງ ຂ້ອຍສາມເນາະ. ໂດຍ. ຕອນນັ້ນເບິດແລ້ວບໍ່? ເບິດແລ້ວ. ນັ້ນແຫຼະ. ຍັງແຕ່ເປົາໜຶ່ງຢູ່ນີ້ລະ. ຍັງແຕ່ເປົາ ມີແຕ່ໜຶ່ງມາແລ້ວ ເອີເນາະ ເຂົາໂຕ ໂຕລຸງເຮີມເອົາມາກໍເບິດແລ້ວບໍ່? ໂດຍ. ຍັງແຕ່ເປົາດຽວ. ໃຜໄດ້ຊື້ຍັງເປົາດຽວ? ຊຽງ. ຊຽງ. ໂອ້ ຂອບໃຈ ຂອບໃຈ. ກິນກ່ອນນະ. ກິນກ່ອນ. ແຊບພີ່ນ້ອງ. ໄດ້ບໍ່? ຍອດ. ໂອ້ ສອງສ່ຽວນີ້ເນາະ. ໂຄມພາບບໍ່? ເຂົ້າກັນຂະໜາດ. ນອນນຳກັນບໍ່ຄືນນີ້ກະ? ນອນນຳກັນ. ເຕະຜູ້ໜຶ່ງ. ຜູ້ໜຶ່ງເຕະຜູ້ໜຶ່ງ. ມີແຕ່ນອນອັນນັ້ນ ມີແຕ່ນອນຂວ້າງໝົດເຮົາສອງຄົນ. ໃສ່ ຫັນໜ້າມາໃສ່ກັນດູ ນັ່ງດີໆດູ. ເອີ ໃຜເຈີມັນໃສ່ ໃຜກິນນະ? ໄປຄິວຄືບອນຫຼາຍ. ມື້ອື່ນນີ້ກະຂຶ້ນນອນເບິດຄອບເບິດຄົວແລ້ວບັດນີ້ເນາະ. ນ້ອງດາວກໍມານອນຢູ່ພີ້ແລ້ວບັດນີ້ ບ່າວບຸນຄົງ. ມື້ອື່ນກໍ ໂດຍ ຮຽບຮ້ອຍ. ຫົວປານິນຈະເບິ່ງຫາ ຫົວປານິນ ໃຜ? ເອີ ນີ້ຈະຊື້ໄວ້ບໍ່ຈ້ະ? ແມ່ນ ປານິນກັນບໍ່? ປານິນແປງ ຕົວນີ້ຮະ ເອີ ໃສ່ ເສື້ອປອນພີ່ນ້ອງເອີຍ. ຮະ? ບີມັນແນ່ນະ. ມື້ຄືນນີ້ບໍ່ໄດ້ນອນໃນກາດຄໍກັນບໍ່? ມື້ນັ້ນ ບໍ່ໄດ້ນອນ ຂ້ອຍໂທນຳເອື້ອຍນຳ ເອື້ອຍນຳວ່າ ຄັນເຈົ້ານອນອັນນັ້ນ ຫຍັງເກາະ ນອນເຫົ່າ ຂ້ອຍຊິລຸກໃຫ້ເຈົ້າຕື່ນເລີຍເດີ ວ່າ. ໂອ້ຍ ເຈົ້າໂທຫາທາງນ້ອງນ້ຳບໍ່? ໂດຍ. ໄປນ້ອງນ້ຳມາຂຶ້ນເຮືອນບໍ່? ເຈົ້າໂທບອກເພິ່ນມາຂຶ້ນເຮືອນນຳບໍ່? ໂດຍ. ເພິ່ນໃດ ເພິ່ນຊິມາຢູ່ບໍ່? ມາ. ມາເນາະ. ຕື່ນມາແຕ່ 6 ໂມງເພິ່ນວ່າ. ອໍ ໂດຍ ໂດຍ ນ້ອງນ້ຳກໍມາເນາະ. ນ້ອງນ້ຳ ນ້ອງວິ. ນ້ອງວິກໍບອກບໍ່? ໂດຍ ນ້ອງວິ. ແລ້ວຈະບອກໃຜແດ່ ຢູ່ບ້ານ? ນ້ອງແພນ. ນ້ອງແພນກໍບອກເນາະ. ເຄີຍແພນ. ທັງນ້ອງແພນ ແລ້ວກະນ້ອງເອັດໄດ້ບອກບໍ່? ບໍ່ໄດ້ບອກ. ບໍ່ກ້າບອກ. ບໍ່ກ້າເນາະ. ບໍ່ໄດ້ກິນຕິ ໃສ່ ຈະໄດ້ບໍ່? ບໍ່ເປັນຫຍັງ ໝ່ອງໃດເຮົາກ້າບອກເຮົາກໍບອກ. ຂະໜາດເພິ່ນຂ້ອຍກໍຍັງບໍ່ກ້າບອກ ແຕ່ເຮົາມາແລ້ວເດ້ ໂດຍ ເຮົາກໍຕ້ອງບອກ. ແມ່ນ. ໂຕ້ກິນເຂົ້າ. ກິນແລ້ວບໍ່? ແມ່ນຕູ້. ສະບາຍດີເດີປະຕູເດີ. ຮະ? ເຂົາກິນອີ່ມແລ້ວ ລູກຕ້ອງໄປລ້າງ. ຫຸຍແຫວ່ ຫຸຍແຫວ່ ມັນມີຈູ້ໄມ່ໄດ້. ຄືເຈາະອັນນີ້ກະລັບ ຕອກເຈາະ ມັນລາບເລີຍ. ເອີ ນີ້ນະ ເນາະ. ລົດໄປເຊາະແດ່. ເອົາເນາະ. ແຊບບໍ່? ໝາກສົ້ມຫວານ. ຂອບໃຈບ່າວບຸນຄົງຫຼາຍໆ. ຫວານບໍ່ໂຕນີ້? ຫວານຊ່ຳຂອງມື້ວານຢູ່ບໍ່? ຮະ? ຫວານຊ່ຳກັນ ຫວານບໍ່? ໂດຍ. ສົ້ມຫວານແຊບ. ພໍດີແຊບເນາະ. ໂດຍ. ໂດຍ ໂດຍ. ແດງເອີຍ. ເອີ ເອີ ໂອ້ຍ ໄປເບິດແລ້ວ ໄມ້ເຮືອນນ້ອງໄຊນະ. ເປັນຫ່ວງຂ້ອຍນະກວ່າ ເຈົ້າກໍໄດ້ເນາະ. ເພແລ້ວເຮືອນຂ້ອຍ. ເອີ ເພເບິດແລ້ວເຮືອນນ້ອງໄຊຫະ ຕຳແຮງໄດ໋ ມັນແຮງໄດ້ກວຍຢູ່ເຮືອນນະ. ອໍ ບໍ່ໄດ້ກົ້ມເລີຍ ເຂົາຄິດວ່າເຮືອນລາວອັນນັ້ນຊະດອກ ເຫັນບໍ່? ເວົ້າຍາວກິນນີ້ພີ່ນ້ອງເນາະ ເຈັບລະ. ເປັນໃດ? ເຮືອນນ້ອງນ້ຳນີ້ຊິໄດ້ຢູ່ ໄດ້ຢູ່ ເຮືອນນ້ອງນ້ຳສູງຢູ່. ເຈົ້າເຫັນແລ້ວບໍ່ເຮືອນນ້ອງນ້ຳນະ? ໂດຍ. ຮະ? ເຫັນ. ເຫັນແຕ່ມືຍົກຫັ້ນແຫຼະ. ເຫັນແຕ່ມືຍົກບໍ່? ເຈົ້າໄປບໍ່? ໄປ. ບໍ່ ຕອນນີ້ເຮັດອີ່ຫຍັງແນວຫຼາຍໆຢ່າງເລີຍນະ. ບໍ່ ແມ່ນ. ໂດຍ. ສີໄມ້ນະບ່າວກໍຊື່ຕ່າງກັນນະເຈົ້າ. ໂດຍ. ຈະໄປເຫັນເຈົ້າຊິ ໂອ້ໂຫ ຢູ່ແຫຼະ ພີ່ນ້ອງເອີຍເນາະ. ປ້າຢູ່ຫັ້ນເລີຍ ອັນນັ້ນຖິ້ມແລ້ວປ້າຢູ່ເຮືອນເພິ່ນເລີຍ. ງາມ ແຕ່ວ່າຊົງດຽວກັນນີ້ແຫຼະກັບເຮືອນນ້ອງໄຊ ແຕ່ວ່າເພິ່ນໄອ້ກັ້ນຫ້ອງບໍ່ຄືຊື່ ໆ ຢູ່ຝັ່ງນີ້ເບິດ. ເຮືອນນ້ອງນ້ຳນີ້ກັ້ນສຸດພຸ້ນເລີຍເນາະ ກັ້ນສຸດບໍ່ ຄືວ່າກັ້ນສຸດເລີຍ ຝັ່ງ ໃນຝັ່ງທາງເໜືອ. ບໍ່ ຝັ່ງນີ້ນະ ຄືແບບຊິໃສ່ອັນນັ້ນ ອັນນັ້ນ ອີຫຍັງນະພີ່ນ້ອງ ໄອ້ນ້ອຍ ຄືຊິແອ້ມເບິດເລີຍ. ແມ່ນ ຝັ່ງທີ່ວ່າບໍ່ໄດ້ໃສ່ບັນໄດນະ ແອ້ມເບິດເລີຍ ສຸດເລີຍ ສຸດເລີຍ. ແລ້ວກໍລະບຽງກໍບໍ່ໄດ້ຫຼາຍເທົ່າໃດ ໂດຍ ນ້ອງໄຊ ລະບຽງ ເພາະວ່າກັນເວລາຝົນສາດຫັ້ນນະ ເວລາ ໂດຍ ມັນເປັນໄມ້ໃໝ່ຫັ້ນນະ ກໍເລີຍແບບ ຢາກອັນນັ້ນເບິດຫັ້ນນະ. ໂດຍ. ແລ້ວຍາມຝົນມັນຊິສາດເຂົ້າມາໄດ້ບໍ່ຫຼາຍ ປຽກເບິດໂລດໄດ໋. ເອົາໃຫ້ນາງເຈົ້າໄປລ້າງຖ້ວຍລ້າງບ່ວງເດີ ກັ້ນມຽດເນາະ. ເຈົ້າອັນກາຍ ອັນກາຍ. ເອົາຊະ ໂອເຄ ດຽວໃຫ້ທາງຈານລາວເວົ້າກັບນ້ອງໄຊເພິ່ນໄປກ່ອນເນາະ. ໂດຍ. ແລະອັນ ລົມນຳນ້ອງໄຊກ່ອນຈັກເລັກນ້ອຍ. ໂດຍ. ສະບາຍດີເດີນ້ອງໄຊ ນ້ອງໃບ ໂດຍ ບ່າວບຸນຄົງ. ໂດຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍທາງບ່າວໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຖ້າບ່າວໄລເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄົນເນາະ. ສຳລັບຄລິບນີ້ທາງບ່າວໄລກໍລ່ຳລາແລ້ວພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ກໍໄປແລ້ວ ສຳບາຍດີເດີເນາະ.